ມາ ເປັນຫຍັງ? ແດດດີເນາະ ແດດ ແດດຂີ້ຝົນອີກບໍ່ເນາະ? ຕ້ອງມາແດດຮ້ອນອີກແລ້ວ ແມ່ນວ່າແດດຂີ້ຝົນ ມາແດດຂີ້ຝົນພໍດີ ງາມເດ້ ແບບເຮົາປູກເຮັດໄດ້ກັນເນາະ. ໂອ້ ເອົາວ່າເອົາມາ 10 ຮະ? ວ່າ 10 ກັນຍັງບໍ່ພໍຢູ່ກັບ ໂອ້ ເນາະ ແລ້ວ ມັນຍື່ນອອກອີກເທົ່າໃດແລ້ວ ເພິ່ນຍື່ນອອກເທົ່າໃດແລ້ວ ຂະຫຍາຍອອກເລີຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວແສນມາຈ່າຍເງິນຄ່າສ້າງປູກະໂລ ພີ່ນ້ອງເອີຍເນາະ ກະໂລເຮົານີ້ກະບໍ່ພໍເນາະ ບໍ່ພໍຈັກແກັດເດຊ່າງ? 10 ອັນລະ 12 ແກັດປະມານນີ້ແຫຼະ 12 ແກັດ ໂດຍ ປູນເດ້? ປູນນີ້ກໍເອົາສອງ ຍັງສອງສອບເນາະ ປູນສອງສອບເນາະ ຍັງເຫຼືອຢູ່ສອບໜຶ່ງ ປູນສອງສອບມັນພໍເນາະ ໂດຍ ໂດຍ ເອົາຢາແນວອີກສອງຖົງໂລດ ພຸ້ນແຫຼະ ມີແຕ່ຫຼັງປີໃໝ່ພຸ້ນແຫຼະເນາະ ໂດຍ ມື້ນີ້ກໍມາຈ່າຍເງິນໃຫ້ຊ່າງເພິ່ນກ່ອນ ພໍໄດ້ຫຼິ້ນປີໃໝ່ພີ່ນ້ອງເອີຍ ເນາະ ໄດ້ຫຼິ້ນປີໃໝ່ ແຕ່ຊິຈ່າຍໃນສ່ວນໂຕ 55 ແກັດນີ້ກ່ອນເດີ ໂດຍ ໂດຍ ນີ້ພີ່ນ້ອງເອີຍ ພໍດີ 6600 ເນາະ 6600 55 ແກັດນະ ແກັດໜຶ່ງ 120 ບາດພີ່ນ້ອງເອີຍເນາະ ແຕ່ໃນຢູ່ໃນນີ້ນະ 6300 ເພາະວ່າມັນມີເງິນໃບນ້ອຍນະ ບັດເຮົາເຮັດຕໍ່ແລ້ວຈັ່ງໄລ່ໃສ່ອີກ 300 ເດີຊ່າງເດີ ໂດຍ ໂດຍ ອັນນັບເບິ່ງກ່ອນ ຫົກບໍ່ ແມ່ນບໍ່? ອີກ 300 ເນາະ ໃນສ່ວນໂຕ 55 ແກັດນີ້ແມ່ນຈ່າຍໄປແລ້ວພີ່ນ້ອງເນາະ ຍັງເຫຼືອແຕ່ 300 ຫັ້ນ ບໍ່ໄດ້ ເຮົາຕ້ອງຕໍ່ໃສ່ໂຕມັນບໍ່ພໍອີກປະມານ 10 ເນາະ 10 ກວ່າແກັດເນາະ ໂດຍ ເອົາ ໂອເຄ ຂອບໃຈຫຼາຍເນາະ ສະບາຍດີປີໃໝ່ເນາະ ໂດຍ ນີ້ກໍຊິວ່າໄຟຟ້າພີ່ນ້ອງ ຊິຂຶ້ນໄປພະລານໄຊພຸ້ນແຫຼະ ເຂົາເຈົ້າຊິມາເດີນສາຍໄຟຫັ້ນນະ ຈະໄດ້ວ່າຊິຟ້າວຂຶ້ນໄປແດ່ຫັ້ນນະ ໂດຍ ເອົາເດີຊ່າງເດີ ໂດຍ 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 ຍັງແຕ່ສ່ວນນັ້ນ ໂຕຕໍ່ໄປອີກແຫຼະພີ່ນ້ອງເອີຍເນາະ ໂດຍ ໄອ້ນ້ອງດຳເດີ ໂດຍ ໄປທາງໃດລະປີໃໝ່ນີ້? ອັນນັ້ນ ເອົາຈາກນ້ຳໃຈເນາະ ຈາກໂຕນັ້ນນະ ຊິໃຫ້ບ່າວແສນຊະ ສາມໂຕ 300 ແຕ່ລະ ນ້ຳໃຈເອົາ ນ້ຳໃຈອັນໂຕ 300 ລົດເນາະ ລົດເລີຍເນາະ ຍົກໃຫ້ ໂອ້ ໂດຍ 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 ຂອບໃຈຫຼາຍເດີຊັ້ນພີ່ນ້ອງເອີຍ ໂດຍ ເພາະວ່າ ໂອ້ ເປັນຜູ້ສື່ສານ ໂດຍ ໂດຍ ຂອບມຸກຂອບໃຈຫຼາຍເນາະ ຄິດ ຊ່ວງນັ້ນກໍຄິດບໍ່ທັນແດ່ວ່າຊິເຮັດອັນນັ້ນ ແລ້ວກໍ ຂອບໃຈ ຂອບໃຈຫຼາຍອ້າຍເນາະ ໂດຍ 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 ເພິ່ນລົດໃຫ້ເລີຍພີ່ນ້ອງເອີຍເນາະ ໂດຍ 300 ນັ້ນກໍ ຊັ້ນກໍຈ່າຍແຕ່ໂຕ 55 ແກັດນີ້ເລີຍເນາະ ໂດຍ ໂດຍ ໂອເຄ ໂອເຄ ເອົາເຄື່ອງມາແລ້ວກໍ ຈັ່ງຕໍ່ເນາະ ຜູ້ໃດຫຼັງປີໃໝ່ເນາະ ໂດຍ ໂດຍ ເອົາ ໂອເຄໄດ້ເລີຍ ໂດຍ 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 ໄປແລ້ວ ໄດ້ຮັບເລີຍເນາະ ໂດຍ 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 ຈົ່ງໝານປີໃໝ່ ປີໃໝ່ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໂດຍ ໂດຍ ການງານກໍ ອ້າວ ໄປເລື້ອຍໆ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ຕໍ່ຈາກມື້ນັ້ນ ພີ່ນ້ອງເອີຍ ທາງບ່າວແສນມາຈ່າຍເງິນຄ່າຊ່າງເນາະ ແລ້ວກະພໍດີແຊັດບອກທາງພະອາຈານວ່າກະໂລບໍ່ພໍ ພີ່ນ້ອງເອີຍ ພໍດີວ່າທາງພະອາຈານເພິ່ນກະຝາກເງິນມາເພີ່ມເນາະ ໃຫ້ຊື້ກະໂລມາເພີ່ມໃຫ້ມັນພໍ ພີ່ນ້ອງເອີຍເນາະ 12 ແກັດ ປູນສອງສອບ ແລະແນວສອງຖົງເນາະ. ສະບາຍດີເດີ ເຮັດໄປທາງເດ້ນະ ໂອ້ ຄືໝານແທ້ເດ້ມື້ນີ້ເນາະ ໂອ້ ພີ່ນ້ອງເອີຍເນາະ ໂຕ ແລ້ວກຳລັງຫຼົກຂົນໄກ່ຢູ່ນີ້ເນາະ ໄກ່ເປັນຫຍັງນະ? ໄກ່ເປັນຫຍັງບະ? ນັອກເອົາເອງບໍ່? ໄກ່ມັນບໍ່ກິນເຂົ້າ ກິນເຂົ້າ ເຮົາກິນມັນເລີຍບາດນີ້ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ເຕະກັບໝູ່ຫຼາຍ. ກໍປະຕູເຮົາຝືດໄດ້ຍ້າຍໃໝ່ເດ້ນີ້ເນາະ. ເອົາ ມັນສູງຂຶ້ນມາອີກເດ້. ໄດ້ຕັດອອກແລ້ວ. ເອົາອອກມາກໍເຈຍກໍໄດ້ ທຸງໆ ໄປກໍໄດ້ ເນາະ. ກົບສູງຕົວະ ຕົວະ. ບໍ່ ເຮົາຕ້ອງໄດ້ແກ້ຄືເກົ່າອີກແລ້ວ ຕ້ອງໄດ້ແກ້ໃໝ່ແລ້ວ. ແກ້ແລ້ວ ແກ້ໝົດຢູ່ໂຕນະ. ອັນນີ້ເພິ່ນກໍບວກໃໝ່ແລ້ວເນາະ. ຮຽບຮ້ອຍເນາະ. ບວກຮຽບຮ້ອຍແລ້ວ. ບວກໃໝ່ແລ້ວ. ຊື້ກະໂລມາເດ້ນ້ອງ ຊື້ກະໂລມາອັນເພີ່ມໃສ່ອີກແລ້ວ. ໄປ ດຽວເຮົາໄປຂົນກະໂລ. ມີລໍ້ຢູ່ບໍ່? ບໍ່ມີ ລໍ້ເຂົາເອົາໄປ ບໍ່? ລໍ້ເຂົາເອົາໄປແລ້ວອະ ລໍ້ໂຕນັ້ນ. ເນາະ. ໄປຊະພີ່ນ້ອງເອີຍ ຫຼາຍເຕີບເລີຍເນາະ ຜູ້ສອງສອບ ຮະ 12 ຜູ້ໃດ ນີ້ເດ້ ນີ້ເດ້ພີ່ນ້ອງເອີຍເນາະ. ປ້າໂທ້ ກະໂລລາຍເກົ່າລາຍເດີມຫັ້ນແຫຼະພີ່ນ້ອງເອີຍເນາະ. 12 ແກັດ 12 ແກັດ ພໍດີຈ່າຍເງິນໄປກະພໍດີເທົ່າໃດກໍ ໃສ ບໍ່ແມ່ນບິນໂຕນີ້ແລ້ວຫວາ? ແມ່ນຫຍັງຊັ້ນນີ້ ໃບສັ່ງ ໃບສົ່ງຂອງ ໂຕເກົ່າໂຕນີ້ ແມ່ນແລ້ວນະ. ໃບໂຕ 2400 33 34 ບາດ ແມ່ນຢູ່ເນາະ. ດຽວເຮົາຊິຫາປູນໄປກ່ອນພີ່ນ້ອງເອີຍ ດຽວບອກໃຫ້ນົນກ່ອນ. ເອົາ ມາຈັບກ້ອງ ອັນນີ້ອອກກ່ອນ. ນີ້ລົດຂ້າງນີ້ມັນຢາກເປເນາະ ຊຶມແລ້ວ ຊຶມແລ້ວອະ. ໂທ້ ຮ້ອນ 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 ຮ້ອນ. ໂດຍ ຈັບກ້ອງເນາະ ຈັບກ້ອງວ່າ ຊິຫາມເຄື່ອງໄປກ່ອນ. ໂທ້ ຜູ້ເພິ່ນໄປຫາຊອກ ຊອກຫາຢູ່ໃສເດ້ເນາະ. ມາ 40 ກິໂລເນາະ ແມ່ນບໍ່? ແມ່ນ ບໍ່ຮອດ 50 ເນາະ ປູນຂຽວນີ້ເນາະ. ຊິຕໍ່ໝູນີ້ແຫຼະ. ແຕ່ຊ່າງເພິ່ນຈັດເອົາ. ກິໂລ 40 ກິໂລ ປູນເສື້ອນີ້ເຂົາເຈົ້າບໍ່ໄດ້ຮອດ 50 ເນາະ. ສະບາຍດີນ້ອງດຳ. ໂດຍ ຊື້ກະໂລມາໃຫ້ ຄືຊິພໍຢູ່ດອກບັດນີ້ເນາະ. ໃສ່ໃຫ້ມັນພໍພີ່ນ້ອງເອີຍ. ແບບພໍດີບໍ່ໜັກປານໃດເນາະ. ຊ່ອຍກັນ ເປັນຫຍັງ? ໜຶ່ງ ສອງ ສາມ ກຸ້ມ. ຍັງເຄິ່ງໜຶ່ງ. ຄືສົງການເດ້ເນາະ. ອ້າວ ໂທ້ ໜັກແທ້ ມັນທຳມະດາຢູ່ ເອົາຈັບສຸກໄປໂລດເນາະ. ນັ້ນແຫຼະດີເນາະ. ແດດຂີ້ຝົນອີກບໍ່ເນາະ? ຕ້ອງມາແດດຮ້ອນຢູ່ແທ້. ເປັນວ່າແດດຂີ້ຝົນ. ມາແດດຂີ້ຝົນພໍດີ. ເອົາໄປປະໄວ້ນີ້. ແກັດເຮົາກໍແກ່ມາເອງເນາະ. ເກົ່າກ່ອນນະ 55 ແກັດເດ້. ຕ້ອງໃຫ້ເພິ່ນແກ່ໃຫ້ເນາະ. ເອີ ມັນຫຼາຍເດ້. ມັນຕິດກັນບໍ່? ຕິດກັນເດ້. ອຶບ ໂອ້ໂທ້ ອຶບ ຮ້ອນຢູ່ເດ້. ປາໂທ້ ໜັກແທ້. ກູຮອດນັ້ນວ່າຍໍປູນສອບໜຶ່ງກີ້ນີ້. ໂອ້ຍ ນີ້ໄດ້ ບໍ່ໄດ້ໄປທາງໃດ ບໍ່ໄດ້ໄປທາງໃດເລີຍ. ບໍ່. ປາໂທ້ ລອງໃຊ້ແກັດບໍ່? ມີຕູ້ບໍ່ຢູ່ບໍ່ມື້ນີ້? ໂທ້ ໄປອີກແລ້ວ. ໂອ້ຍ ເນາະ ແບບນັ້ນ ອັນຮຽນຢູ່ ຢາກໄປນີ້ນະ ຢູ່ບໍ່ໄດ້ແລ້ວນະ ມີແຕ່ຜູ້ໄປເລີຍ. ຄືຊິພໍບາດນີ້ເນາະ. ງາມເດ້ ບາດເຮົາປູຈະໄດ້ກັນເນາະ. ໂອ້ ເອົາວ່າເອົາມາ 10 ຮະ? ວ່າ 10 ກັນຍັງບໍ່ພໍຢູ່ກັບ ໂອ້ ເນາະ ແລ້ວ ມັນຍື່ນອອກອີກເທົ່າໃດແລ້ວ ເພິ່ນຍື່ນອອກເທົ່າໃດແລ້ວ. ມັນຂະຫຍາຍອອກແລ້ວ ດີບໍ່? ເພິ່ນຂະຫຍາຍອອກອີກເທົ່ານັ້ນແລ້ວ. ບໍ່ເຄີຍເຫັນເດ້ເນາະ. ໂທ້ ຮ້ອນແທ້ນີ້. ເນາະ ເນີ້ຍ ຍັງເຫຼືອຊ່ຳນີ້ແຫຼະພີ່ນ້ອງເອີຍເນາະ ທາງນອກນີ້ແຫຼະນີ້. ເພິ່ນວ່າ 55 ແກັດວ່າຊັ້ນເນາະ. ໂອ້ ເອົາມາ 55 ແກັດແລ້ວ ແລ້ວວ່າບໍ່ພໍເນາະ. ເອີ ເປັນ 60 ປາຍ ເອີ 60 ປາຍບາດນີ້ 60 65 65 60 67 ເອີ ຕົວນີ້ 67 67 ຄືຊິພໍຢູ່ດອກບາດນີ້ເນາະ ປະຕູເນາະ. ເປັນໄງທາງໃນນະ ນອນຮຽບຮ້ອຍແຫຼະ? ໂອ້ ກັບເຂົ້າໄປນອນຄືເກົ່າແຫຼະ? ນອນຈົນແຕ່ຍັງບໍ່ທັນປູ ເອີ ເນາະ. ເອີ ເອົາ ຊື້ກະໂລມາໃຫ້ກ່ອນ ບາດນີ້ທາງໜ້ອຍມັນຊິອັນວ່າ ໂຫ້ຍ ເອີ ຢ່າວ່າຊ່າງເພິ່ນຢາກເຮັດໃຫ້ມັນແລ້ວມັນທົ່ວເນາະ. ແລ້ວ ແລ້ວກໍແລ້ວດອກບາດນີ້ພີ່ນ້ອງເອີຍ ກໍບໍ່ມີຫຍັງແລ້ວບາດນີ້ ມີແຕ່ຢູ່ແຕ່ເຊົາຫັ້ນແຫຼະ. ເອີ ເອີ ມັນຍັງຄ້າງຄາຕົວນີ້ແຫຼະ ມັນຍັງຍາກ ໄປປູແລ້ວ ແລ້ວກໍແລ້ວເນາະ ປະຕູເນາະ. ເອີ ເຈົ້າ ຮ້ອນ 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 ພີ່ນ້ອງເອີຍ. ມັນແລ້ວເທົ່ານີ້ ແລ້ວກໍເຈົ້າຊິໄປທາງໃດກໍ ເອີ ສະບາຍ. ເອີ ສະບາຍບາດນີ້. ນີ້ເດ້ ບິນຊື້ເຄື່ອງ 2,434 ບາດ ພີ່ນ້ອງເອີຍເນາະ. ຢາແນວສອງຖົງ ແລ້ວກະປູນສອງສອບ ແລ້ວກະ 12 ແກັດເນາະ. ເຫັນບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົບ ພີ່ນ້ອງເອີຍເນາະ. ເອີ ກະຕິກນ້ຳທີ່ເປັນຕາແຊບ ເປັນສີສົ້ມໆ ທີ່ວ່າຈະໄດ້ກິນ ວ່າຈະໄດ້ເພິ່ນເອົານ້ຳສົ້ມມາສູ່ກິນໄດ້ເລີຍເດ້ເນາະ. ເອີ ວ່າແຕ່ເພິ່ນເອົານ້ຳສົ້ມມາສູ່ກິນໄດ້ເລີຍເຈົ້າ. ຈັກບໍ່ໄດ້ໝົດເລີຍ. ມັນໄຄຢູ່ດອກ ອັນມີນ້ຳມັນຫຼາຍ. ຮະ? ວ່າລົດນັ້ນ ຈອກໆໆ ບໍ່ຫຼາຍເດ້ ມັນຮ້ອນເດ້. ເອີ ເພື່ອເປີດໃໝ່. ເອີ ມັນຮ້ອນເດ້. ເອີ ເອົາເດີນ້ອງເດີ. ທາງພໍ່ແສນຊື້ນີ້ແຫຼະ ທີ່ວ່າຊື້ກະລຸມກະໂລມາເພີ່ມມື້ນີ້ເດີ ກໍພໍດີເພີ່ມອີກອັນ 2,434 ບາດເນາະ ພີ່ນ້ອງເອີຍ. ກະພໍດີວ່າແຈ້ງໄປທາງພະອາຈານເພິ່ນອີກເນາະ ວ່າກະໂລບໍ່ພໍເດີພະອາຈານ ວ່າຊັ້ນ. ບໍ່ພໍເທົ່າໃດ ວ່າຊັ້ນ ພໍ່ແສນ ວ່າ ກໍເລີຍໄລ່ເບິ່ງ ແລ້ວກະພໍດີທາງອາຈານເພິ່ນຝາກເງິນມາເພີ່ມອີກ ພີ່ນ້ອງເອີຍເນາະ. ກະ ເພາະວ່າເງິນບ່າວແສນເຫຼືອຢູ່ 2,000 ເດ້ ມັນບໍ່ພໍ. ມື້ນີ້ກໍມີແຕ່ວ່າເພິ່ນມາ ເພິ່ນມາປູກະໂລກັບອັນວ່າຈ່າຍຄ່າຊ່າງຫັ້ນ ບາດນີ້ ແລ້ວກໍແລ້ວບາດນີ້ ບໍ່ມີຫຍັງເນາະ. ແຕ່ວ່າເລື່ອງເປັນຊຸມທາຊຸມທາສີນີ້ຄືຊິບໍ່ພໍດອກ ບໍ່ພໍດອກພໍ່ຕູ້ເອີຍ ເພາະເບິດໄດ້ເງິນໂຕ 20,000 ນັ້ນນະ. ພໍບໍ່ພໍ ເອີ ກໍຕາມ ເພາະວ່າເຮົາຈ່າຍຄ່າຊ່າງນຳເດ້ ພີ່ນ້ອງເອີຍເນາະ. ແມ່ນ ເຮົາຈ່າຍຄ່າຊ່າງນຳແດ່ ແລ້ວກໍຊື້ເຄື່ອງຊື້ອຸປະກອນມານຳແດ່ນະ. ມັນກໍບໍ່ພໍ ພີ່ນ້ອງເອີຍ. ຄືວ່າເຮົາຊື້ແຕ່ເຄື່ອງມາ ມັນກໍອາດຈະໄດ້ຢູ່ຫັ້ນນະ ບໍ່ຈ່າຍຄ່າຊ່າງ. ເພາະວ່າຄ່າຊ່າງມື້ນັ້ນກະເພິ່ນ ເຮົາຈ່າຍໄປ 6,000 ເນາະ 6,300 ເນາະ. ແຕ່ວ່າຫຼັກໆມັນນະ 6,300 6,600 ເນາະ. ແຕ່ເພິ່ນລົດໃຫ້ 300 ພີ່ນ້ອງເອີຍເນາະ. ແຕ່ອີກ 300 ນັ້ນກະເພິ່ນບອກວ່າໃຫ້ບ່າວແສນນະ ແຕ່ວ່າກະເອົາມາໂຕ້ໃສ່ອັນເງິນອັນຊື້ກະລຸມກະໂລນີ້ຄືເກົ່າແຫຼະເນາະ ພີ່ນ້ອງເອີຍ. ກະບວກກັນເຂົ້າໄປຄືເກົ່າເນາະ ຊື້ເຄື່ອງຊື້ຫຍັງມາໃຫ້ມັນພໍນະ. ເນຍບິນເດີ ເກັບໄວ້ເລີຍນ້ອງເອີຍ. ພໍແລ້ວລະບາດນີ້ ຊ່າງເຮັດຕໍ່ເລີຍເນາະ. ຮະ ມາບໍ່ອື່ນ ຊ່າງເພິ່ນໄປເຮັດວຽກທາງໃດເນາະ? ນີ້ຂ້າງເຮືອນນີ້. ໝາກໂມ ໝາກໂມເພິ່ນເປັນ ເພິ່ນຂາຍເບິດບໍ່ ໝາກໂມເພິ່ນນະ? ເບິດເລີຍເດ້. ເພິ່ນວ່າຖາມເພິ່ນມາ ໝາກໂມ ເພາະເພິ່ນມາເຮັດກະປະມານມື້ໜຶ່ງເນາະ. ມື້ໜຶ່ງກໍໜ້າຈະແລ້ວແຫຼະ. ເພິ່ນປູມື້ດຽວ ເພິ່ນເຄິ່ງມື້ກໍແລ້ວ. ແມ່ນ ໄວຢູ່ເດ້. ບໍ່ມີຕົວໃດໂຄ້ງບໍ່ເນາະ? ບໍ່ ເພິ່ນປູແໜ້ນໝົດເລີຍ. ເອີ ຄັກຢູ່ໃດນີ້ ບໍ່ໄດ້ໂຄ້ງເດ້ນີ້ ບໍ່ໄດ້ໂຄ້ງເດ້. ຜູ້ບາງຄົນນັ້ນ ໂອ້ຍ ແກະອອກຫຼັງຍັງມີ ໂອ້ໂຫ ປັກໆ ບໍ່ ປູນ ເພາະອັນນີ້ກຸບໆໆໆ ໂລດ. ໂອ້ ນີ້ເພິ່ນກໍເລີຍມີໂຄ້ງ. ອໍ ປູນພໍແນ່ເນາະ. ມັນຢູ່ນຳເຮົາປະສົມປູນນຳແນ່. ປູນມັນຕ້ອງປູນແຫຼວໆເດ້. ຖ້າປູນແຂນຫຼາຍກໍບໍ່ໄດ້ອີກ ມັນບໍ່ເຂົ້າເດ້. ມັນຕ້ອງພໍດີສູດມັນນະ ວ່າແລ້ວກະ ພໍດີສູດແລ້ວ. ເອີ ລະວັງເດີບາດນີ້ເດີ. ໂອ້ ຮ້ອນໆ ເຈົ້າລະເດີ. ບໍ່ໄດ້ຄືແຕ່ເກົ່າໄດ໋ ຖືກນ້ຳໃນຫ້ວຍ. ມັນມື່ນໄດ໋ບາດນີ້ໄດ໋. ພໍປູໄດ້ກໍງາມເນາະ. ງາມແລ້ວ ບາດນີ້ເປີດແລ້ວເວີຍ. ເນາະ ໄປໃສເດີນ້ອງເດີ. ມີແຕ່ວ່າຈັ່ງຊັ້ນແລ້ວ ມື້ໃດເພິ່ນມັນແລ້ວກະຊິມາຈ່າຍເງິນຄ່າຊ່າງເພິ່ນເດີ. ໂອ້ຍ ຂອບບຸນຂອບຄຸນທາງບ່າວແຊນ ໂດຍ ໂດຍ ແລ້ວກໍທາງເຈົ້າ ໂດຍ ແລ້ວກໍທາງພະອາຈານເພິ່ນ ໂດຍ ໃຫ້ແຮງບຸນຄ້ຳບຸນສູ່ເພິ່ນເດີ. ໂດຍ ການງານທາງບ່າວແຊນ ແລ້ວກໍບ່າວລຳເຜີຍ ໃຫ້ລຸງໆ ປັງໆ ວ່າຊັ້ນ. ພະອາຈານເພິ່ນກໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ເພິ່ນມີໃຫ້ມີ ຂໍເພິ່ນມີແຕ່ສຸຂະພາບແຂງແຮງເດີ ສາທຸ. ໂດຍ ໂດຍ ເອົາ ໃກ້ຊິແລ້ວແຫຼະເດີນ້ອງເດີ ບັດນີ້. ໂດຍ ກະບໍ່ໄດ້ມີຫຍັງພີ່ນ້ອງ ມີແຕ່ວ່າແລ້ວລະກະຢູ່ໄປເນາະ ຮັກສາຄວາມສະອາດນັ້ນແຫຼະໄວ້ບາດນີ້ເນາະ. ໝັ່ນເຊັດໝັ່ນຖູມັນກໍເຫຼື້ອມຢູ່ເລີຍແຫຼະເນາະ. ໂດຍ ຫັ້ນລະໝໍ ຍັງບໍ່ທັນເຮັດເລີຍ. ເອີ ພໍດີໄດ້ວຽກເພີ່ມອີກເນາະ. ໂດຍ ໄດ້ ເອີ ປູກະໂລກໍໄດ້ວຽກເພີ່ມອີກ. ຕົວຄອຍມາໃຫ້ເປີດເນາະ ຄອຍມາຢູ່ຂ້າງໆນີ້. ປະຕູລະກວດເລີຍຢູ່ດອກເນາະ. ໂດຍ ກວດ ໄດ້ແຕ່ກວດເນາະ ບໍ່ໄດ້ປັດບໍ່ໄດ້ກວາດ. ວ່າແຕ່ເຫັນມັນຂາວແລ້ວກໍພໍ ບໍ່ໄດ້ກວາດໄດ໋. ເອີ ມັນກໍກ້ຽງຢູ່ເນາະ. ເອີ ມັນກ້ຽງ. ໄປໃສພີ່ນ້ອງເນາະ ຂອບຄຸນຂອບຄຸນທາງພະອາຈານຫຼາຍໆ ທີ່ວ່າຝາກງົບມາຊື້ກະດຸມກະໂລເພີ່ມເຕີມອີກ ແຕ່ວ່າຫວັງວ່າຄົງຊິພໍແລ້ວບາດນີ້ເນາະ. ສຳເລັດເສັດສິ້ນແລ້ວບາດນີ້ພີ່ນ້ອງເອີຍເນາະ. ໄປຊະເນາະ ເຮົາກໍຊິໄດ້ເດີນທາງກັບໄປກ່ອນບາດນີ້. ເອົາ ເດີນ້ອງເດີ. ໂດຍ ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ.